ສະບາຍດີ, ມື້ນີ້ມາຕໍ່ EP 2 ເນາະ. ສຳລັບ EP 2 ເຮົາຈະມາພາສ້າງເທເບິ້ນໃໝ່ເນາະທຸກຄົນ. ສ້າງ new table ຂຶ້ນມາປຶບ ແລ້ວເຮົາຈະມາແນະນຳວິທີການໃຊ້ເຄື່ອງມືເນາະ ພື້ນຖານເປັນຕົ້ນເນາະ. ດຽວສຳລັບວິທີການນຳໃຊ້ອີ່ຫຍັງຕ່າງໆ ເຮົາມາເບິ່ງ ມາປະຕິບັດນຳກັນເລີຍເນາະທຸກຄົນເນາະ. ກ່ອນອື່ນໝົດ ວ່າຂັ້ນຕອນນີ້ມັນກໍສຳຄັນອີກຢ່າງໜຶ່ງເນາະ ກໍຄືເຮົາຊິໄດ້ນຳໃຊ້ຕະຫຼອດເນາະ ເວລາເຮົາຈະແຕ້ມຈຸດພິກຈຸດເຈາະບໍ ແຕ້ມເນື້ອທີ່ສຳປະທານບໍເນາະ ແຕ້ມເສັ້ນທາງ ອອກແບບເສັ້ນທາງ ແລ້ວຂຽນຕົວໜັງສືຫຍັງຕ່າງໆເນາະ. ດຽວເຮົາຈະມາແນະນຳວິທີການນຳໃຊ້ເລີຍເນາະ. ກ່ອນອື່ນໝົດເຮົາຈະມາເລີ່ມວິທີການສ້າງ new table ຂຶ້ນມາກ່ອນທຸກຄົນ. ໄປເບິ່ງນຳກັນ. ໄປທີ່ໄຟລ໌ເນາະ, ໄປທີ່ໄຟລ໌ ເບື້ອງຊ້າຍແຈເທິງສຸດທຸກຄົນ. ເລືອກເລີຍເນາະ, ໄປທີ່ໄຟລ໌ ແລ້ວກໍເລືອກທີ່ new table ທຸກຄົນ. ເລືອກ new table ແລ້ວກໍໃຫ້ open new paper ເນາະ ແລ້ວກໍ create new ເນາະ. ຖ້າເຮົາໃຊ້ໂຕ open new browser ໂຕນີ້ເນາະ ກໍຄືມັນຈະມາເປີດໂຕທາງໃນ ຂໍ້ມູນທາງໃນຂອງມັນຫັ້ນເນາະ, ມັນຈະບໍ່ໄດ້ກ່ຽວກັບອັນນີ້ເນາະ. ໂອເຄ ແລ້ວກໍມາຄລິກໃສ່ໂຕທີ່ create ເນາະ, create ໂຕນີ້ເນາະ, ຄລິກໄປເລີຍເນາະ. ແລ້ວກໍເລືອກ add ເນາະ, add file ເພື່ອເຮົາຈະສ້າງຖານຂໍ້ມູນຂຶ້ນມາ. ໃສ່ຕົວດຽວກໍໄດ້ທຸກຄົນ, ໃສ່ຊື່ຫຍັງກໍໄດ້ເນາະ, ສຸດແລ້ວແຕ່ເນາະ. ອັນນີ້ເຮົາຈະສ້າງຂຶ້ນມາເພື່ອເຮົາຈະມານຳໃຊ້ໃນການແຕ້ມນີ້ຊື່ໆເນາະ. ຖືວ່າທ່ານໃດຊິສ້າງ ເຮົາເອົາໄປໃຊ້ເລີຍ, ເຮົາຕ້ອງການມີຂໍ້ມູນຫຍັງເພີ່ມເຕີມ ກໍໃຫ້ມາເລືອກນີ້ເນາະ. ສົມມຸດເຮົາຊິສ້າງເປັນໂຮມ ID ສົມມຸດ ເຮົາກໍຂຽນຊື່ໃສ່ເລີຍເນາະ, ໂຮມ ID ເລືອກ ຕົວນີ້ເປັນຕົວໜັງສືເນາະ, selector ເປັນຕົວໜັງສືເນາະ, ກຳນົດຈະເອົາຈັກໂຕເນາະ ທີ່ສາມາດຂຽນໄດ້ຢູ່ນີ້ 10 ໂຕ ສົມມຸດວ່າ ເຮົາກໍໃສ່ 10 ແລ້ວກໍ add ເນາະ, eating ເນາະ ສົມມຸດວ່າເນາະ. eating ອາດຈະເປັນຕົວເລກ ເອົາໃຫ້ເລືອກເປັນ float ເນາະ, float ຈະເປັນຕົວເລກ ແລ້ວກໍເລືອກ add file ອີກບາດໜຶ່ງ ຂຽນເປັນ nothing. ຕົວນີ້ບໍ່ທັນເລືອກເນາະ, ເຮົາເລືອກເທື່ອໜຶ່ງແລ້ວເນາະ, ກໍ RL ທຸກຄົນ ແລ້ວກໍ CMOD ເນາະ. CMOD div ແລ້ວກໍ date ແບບນີ້ເນາະທຸກຄົນເນາະ. ຖ້າເຮົາຕ້ອງການຫຍັງເພີ່ມ ເຮົາກໍ add ແລ້ວກໍຂຽນໃສ່ເລີຍເນາະ. ຕົວລຸ່ມນີ້ມັນຈະມີຕົວໜັງສືເນາະ, ອັນນີ້ກໍເປັນຕົວເລກຄືກັນເດີທຸກຄົນ, integer ເນາະ ແລ້ວກໍ small integer float ອັນນີ້ decimal ກໍຄືເຮົາກຳນົດເປັນຕົວເລກແລ້ວ ເຮົາຈະມາເລືອກຫຼັງຈຸດຈັກໂຕເນາະ. ຕົວນີ້ເນາະ ກໍຈະມີເປັນວັນທີ ເປັນເວລາ ແລ້ວກໍວັນທີກັບເວລາເນາະ ທີ່ເຮົາຈະເລືອກ. ຖ້າເຮົາຕ້ອງການໃຊ້ຕົວໃດ ເຮົາກໍເລືອກຕາມນີ້ເນາະທຸກຄົນ. ແລ້ວກໍຈະມີຕັ້ງໂປຣເຈັກເນາະ ຖ້າເຮົາຕ້ອງການຕັ້ງເນາະ. ອັນນີ້ເຮົາຍັງບໍ່ທັນມີກຳນົດເນື້ອທີ່ ບໍ່ທັນໄດ້ກຳນົດພື້ນທີ່ເທື່ອ, ເຮົາຈະບໍ່ຕັ້ງໂປຣເຈັກເນາະທຸກຄົນ. ໃຫ້ເຮົາ create ໄປເລີຍ, ຄລິກ create ເລີຍ. ສ້າງ table ເນາະ, table training table training save ຕົວນີ້ເນາະ. ຫຼັງຈາກນີ້ ມານີ້ເນາະ ນີ້ ເຄື່ອງມືທີ່ເຮົາຈະມາໃຊ້ເນາະ ມັນຈະສະແດງເປັນສີຂຽວຂຶ້ນມາໃຫ້ເຮົາທຸກຄົນ ແບບນີ້ເລີຍເນາະ. ຕົວນີ້ຈະເປັນຕົວແຕ້ມເນາະ ແລ້ວກໍສ່ວນນີ້ຈະເປັນຕົວແກ້ໄຂ. ໂອເຄເນາະ ໃຫ້ເຮົາມາແຕ້ມເລີຍເນາະ. ກ່ອນອື່ນໝົດ ກ່ອນເຮົາຈະແຕ້ມເນາະ ໃຫ້ເຮົາໄປຄລິກຕົວທີ່ເບື້ອງ layer ເນາະ ຊື່ວ່າ cosmetic layer ເນາະ. cosmetic layer ນີ້ ໃຫ້ເຮົາຄລິກໃສ່ໂຕບ່ອນເປັນອັນນ່າ ສໍ ຂຽນໃສ່ປຶ້ມ ຂຽນໃສ່ໂນ້ດນີ້ເນາະ. ຄລິກໃສ່ປຶບ ມັນສະແດງເຖິງເຮົາຈະຕ້ອງການເຮັດວຽກຢູ່ເລເຢີໂຕນີ້ເນາະ ເນາະ. ໂອເຄ ບາດນີ້ເຮົາຈະມາເລີ່ມໃຊ້ຈຸດກ່ອນໝູ່ເນາະທຸກຄົນເນາະ. ຈຸດກໍຄືໂຕນີ້ ເຂົາຮ້ອງວ່າຊິມໂບນເນາະທຸກຄົນເນາະ. ໃນ MSFO ມັນຈະເປັນຊື່ຊິມໂບນ ຖ້າພາສາເຮົາເວົ້າຕາມເຮົາເອງ ເຮົາຈະເອີ້ນວ່າສ້າງຈຸດທຸກຄົນ ຈະເປັນສ້າງຈຸດ. ໂອເຄ ຄລິກໄດ້ເລີຍເນາະ ແລ້ວກໍຄລິກໄປເລີຍລະເນາະ. ເຮົາຕ້ອງການແບບໃດ ເຮົາກໍຄລິກໄປເລີຍ ແບບນີ້ເນາະ ແບບນີ້ເນາະ. ອັນນີ້ເຂົາຮ້ອງວ່າວິທີການສ້າງຈຸດທຸກຄົນ. ແລ້ວກໍຕໍ່ມາເນາະ ການນຳໃຊ້ລາຍທຸກຄົນ ລາຍໂຕນີ້ຈະເປັນລາຍຊື່ເດີທຸກຄົນເດີ. ໃຫ້ເຮົາຄລິກໃສ່ເລີຍເນາະ ຄລິກໃສ່ປຶບ ແລ້ວກໍຄລິກເມົາສ໌ເບື້ອງຊ້າຍເນາະ ຄ້າງໄວ້ເນາະ ແລ້ວກໍລາກໄປຊີ້ເນາະທຸກຄົນ. ຖ້າເຮົາວາງເມົາສ໌ປຶບ ມັນກໍຈະຫາຍເນາະ ແລ້ວມັນກໍຈະອອກມາເລີຍເນາະ. ຖ້າເຮົາຕ້ອງການໃຫ້ມັນຊື່ເນາະ ມັນຈະເປັນແບບນີ້ເນາະ. ຖ້າເຮົາຕ້ອງການໃຫ້ມັນຊື່ ໃຫ້ເຮົາຄລິກທີ່ແປ້ນພິມເນາະ ກົດຊິບເນາະ ຊິບເນາະທຸກຄົນເນາະ ກົດຊິບຄ້າງໄວ້ ແລ້ວກໍຈະຊື່ໃຫ້ທຸກຄົນ. ວາງມືປຶບ ແລ້ວກໍຈະໄດ້ລາຍເຊັນເນາະທຸກຄົນເນາະ ຈະເປັນລາຍຊື່ໃຫ້ແບບນີ້. ໂອເຄ ຫຼັງຈາກເຮົາໃຊ້ລາຍຊື່ແລ້ວ ບາດນີ້ເນາະ ໃຫ້ເຮົາໄປໃຊ້ໂປລີລາຍທຸກຄົນ. ໂປລີລາຍກໍຄືສາມາດແຕ້ມຫັກເຫໄປໃສກໍໄດ້ທຸກຄົນເນາະ. ເຮົາຕ້ອງການເອົາໄປມຸມໃດ ແຈໃດ ຫັກໄປເບື້ອງໃດກໍໄດ້ເນາະທຸກຄົນເນາະ. ຄລິກໃສ່ມັນເລີຍເນາະທຸກຄົນ ຄລິກໃສ່ມັນເລີຍ ແລ້ວກໍຄລິກໄປແບບນີ້ເລີຍເນາະ ກໍວາງມື ຄລິກວາງມື ຄລິກວາງມື ຄລິກວາງມືເນາະທຸກຄົນ. ນີ້ເຮົາຈະແຕ້ມໄປໂໝດໃດກໍໄດ້ເນາະທຸກຄົນ. ອັນນີ້ເຂົາຮ້ອງວ່າໂປລີລາຍທຸກຄົນເນາະ. ຫຼັງຈາກເຮົາຮູ້ວິທີໃຊ້ໂປລີລາຍແລ້ວ ບາດນີ້ນະ ເສັ້ນໂຄ້ງທຸກຄົນ ເສັ້ນໂຄ້ງກໍຄືອາກ ຄລິກເຂົ້າໄປຄືກັນເນາະ ແລ້ວກໍຄລິກຄ້າງໄວ້ເນາະ ແລ້ວກໍຈະລາກໄວ້ນີ້ເນາະ. ນີ້ເປັນເສັ້ນໂຄ້ງທຸກຄົນ. ບາດນີ້ຈະກ່ຽວມາຫາໂປລີກອນທຸກຄົນ. ໂປລີກອນກໍຄືຈະເປັນຕົວຕຶບເນາະ ເພື່ອເຮົາຈະໄປໃຊ້ໃນລິໂທໂລຈີ ຈະສ້າງເປັນແພັດເທີນລິໂທໂລຈີອີ່ຫຍັງຕ່າງໆເນາະ. ໄປເລີຍເນາະທຸກຄົນ. ເລືອກຕົວທີ່ໂປລີກອນເນາະທຸກຄົນເນາະ ແລ້ວກໍຄລິກໄປໄດ້ເລີຍເນາະ. ເຮົາຕ້ອງການເອົາໄປຕົວໃດເນາະ ຄລິກໄປຊີ້ເລີຍເນາະ ນີ້ ແລ້ວກໍເຮົາຕ້ອງການຢຸດເນາະ ກໍຄລິກ ດັບເບິນຄລິກໃສ່ປຶບ ມັນຈະຢຸດເລີຍເນາະ. ເຮົາຈະຮູ້ແລ້ວໄດ້ຈັ່ງໃດວ່າເປັນໂປລີກອນເນາະ ກໍຄືໃຫ້ເຮົາໄປທີ່ລູກສອນຕົວນີ້ເນາະ ຊີເລັກເນາະ ລູກສອນຊີເລັກຕົວນີ້ ແລ້ວກໍຄລິກເດ ມັນຈະມີພື້ນໃນເນາະທຸກຄົນເນາະ ມັນຈະມີພື້ນທາງໃນແບບນີ້. ຖ້າເຮົາຕ້ອງການປ່ຽນສີ ເຮົາກໍຕ້ອງມາຕົວນີ້ເລີຍເນາະ. ດຽວເຮົາຈະພາແຕ້ມກ່ອນເນາະທຸກຄົນ ແລ້ວຈຶ່ງພາໄປປ່ຽນສີ. ຕົວນີ້ເປັນອີລິບສ໌ເນາະ ກໍຄືໂປລີກອນນັ້ນແຫຼະ ເປັນມົນໆທຸກຄົນ. ຄລິກເມົາສ໌ຊ້າຍຄ້າງໄວ້ແລ້ວກໍລາກເລີຍ. ຖ້າຊື່ກໍກົດຊິບຊີ້ເນາະ ມັນຈະເປັນໄດ້ມົນຕາມຂະໜາດມັນເລີຍ ແລ້ວກໍວາງປຶບ ມົນແບບນີ້. ຕໍ່ມາກໍຄືເຣັກແທງເກິນ ກໍຄືສີ່ຫຼ່ຽມ. ສີ່ຫຼ່ຽມນີ້ເຮົາຈະຄລິກຄ້າງໄວ້ເນາະ ຄລິກຊ້າຍຄ້າງໄວ້ແລ້ວກໍລາກ ເອົາຈັ່ງໃດກໍໄດ້ເນາະ ສີ່ຫຼ່ຽມ ຈະເອົາຮູບຂ້າງກໍໄດ້ເນາະ. ຕໍ່ມາຄືຣູນເຣັກແທງເກິນເນາະ ຕົວນີ້ມັນຈະຫັກຫຼ່ຽມທຸກຄົນ ຫັກຫຼ່ຽມແຈແຫຼມມັນນະ ຄລິກຄ້າງໄວ້ຄືກັນເນາະ ນີ້ຈະເປັນແບບນີ້. ໂອເຄ ຕໍ່ມາກໍຄືໂຕໜັງສືທຸກຄົນ ໂຕໜັງສືທຸກຄົນ A ເນາະ A ເທັກ ຄືຄລິກໃສ່ A ເລີຍເນາະ ກໍຄລິກໃສ່ບ່ອນໃດກໍໄດ້ເນາະ ທີ່ເຮົາຕ້ອງການ ແລ້ວກໍພິມໃສ່ເນາະ. ມັນຈະໄດ້ແຕ່ພາສາອັງກິດເດີທຸກຄົນເດີ ມັນຈະໄດ້ແຕ່ພາສາອັງກິດ ຈະບໍ່ໄດ້ ບໍ່ຊັບພອດພາສາລາວທຸກຄົນເນາະ ອິນໂຟເນາະ. ແບບນີ້ເນາະ. ທີ ທີນີ້ເຮົາຕ້ອງການໄປໃສ່ສີພືດ ບາດນີ້ນະ. ວິທີການແກ້ໄຂຕ່າງໆເນາະ ໃຫ້ເຮົາໄປເບິ່ງ EP ຕອນຕໍ່ໄປເນາະ EP 3 ທຸກຄົນ ມັນຈຶ່ງຊິລະອຽດເນາະ. ອັນນີ້ຍາວເກີນໄປແລ້ວທຸກຄົນ ໄປເບິ່ງ EP 3 ຕໍ່ໄປ. ໂອເຄ.